ກາບສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງຝັ່ງລາວ ແລະກະຝັ່ງໄທ ນ້າບ່າວນ້າສາວປ້າລຸງ ພົບພໍ້ກັບບ່າວລັນຄືເກົ່າ. ມື້ນີ້ນັ່ງເຝົ້າແມ່ຕູ້ໃຫຍ່ເນາະ ເປັນແມ່ຕູ້ຂອງແມ່ເຖົ້າ ເປັນແມ່ຂອງແມ່ເຖົ້າເນາະ ເປັນແມ່ຂອງສາວລຳພອນ. ມື້ນີ້ບ່າວລັນນັ່ງເຝົ້າເພິ່ນເນາະ ກະເບິ່ງລູກໄປນຳ ເບິ່ງເພິ່ນໄປນຳ. ມື້ຄືນນີ້ບໍ່ໄດ້ນອນເນາະ ເພິ່ນເປັນໄຂ້ແຮງ ຕູ້ເນາະ ເພິ່ນເອົາເພິ່ນມາຢູ່ນຳໄດ້ສອງມື້ສາມມື້ເນາະ ເພິ່ນບໍ່ສະບາຍມາແຕ່ໂຮງໝໍ ພີ່ນ້ອງເອີຍ. ຊ່ວງນີ້ກະອາຍຸ 93 ປີ ອາຍຸໝັ້ນຂວັນຍືນຂະໜາດເພິ່ນນະ. ຕິດຕາມຊົມກັນຕໍ່ໄປເດີ. ກິນ ກິນ ຕູ້ສຳບາຍ ເອົາແມ່ຕູ້ມາຢູ່ເຮືອນ ເພິ່ນຢູ່ເຮືອນນຳລູກສາວ ລູກສາວຫຼ້າເພິ່ນ ເປັນແມ່ຕູ້ໃຫຍ່ເນາະ ເປັນແມ່ຂອງແມ່ເຖົ້າ ບໍ່ສະບາຍມາແຕ່ໂຮງພະຍາບານ. ກິນໂລດ ກິນໂລດ ແມ່ຕູ້ເອີຍ ກິນໂລດ. ອາຍຸ 93 ປີ ບໍ່ສະບາຍ ສາວພອນຕ້ອງໄດ້ເບິ່ງແຍງ ເອົາມາຮັກສາຢູ່ເຮືອນເນາະ. ໄປໂຮງພະຍາບານສະຫວັນນະເຂດມາ ໄປຢູ່ຫ້າຫົກເຈັດມື້ແລ້ວ ຕອນນີ້ກໍເອົາມາເຮືອນເນາະ. ກິນໂລດຕູ້ເອີຍ ອາຍຸ 93 ຫຼົງໜ້າຫຼົງຫຼັງ ພີ່ນ້ອງເອີຍ ອາຍຸແກ່ແລ້ວ 93 ປີ ຍັງ 7 ປີກໍ 100 ປີ. ບໍ່ໄດ້ເອົາແມ່ຕູ້ຕົບຫົວລູກຊາຍເນາະ ເພາະອາຍຸໝັ້ນຂວັນຍືນຄືເພິ່ນ. ຫາກລາວມີຄວາມຈຳດີຢູ່ ຈຳລູກຈຳຫຼານໄດ້ຢູ່. ກິນເຂົ້າເຊົ້າເນາະ 7 ໂມງ 30 ກິນ ບ່າວລັນກໍເບິ່ງແຍງເພິ່ນ ພີ່ນ້ອງເອີຍ. ເຫັນເຈົ້າກິນ ເຮົາກໍມີແຮງແລ້ວ ເຮົານະອີ່ມແລ້ວ. ມ້ຽນຍ່ຽວ ມ້ຽນຫຍັງ ມ້ຽນຍ່ຽວ ລ້າງຖ້ວຍລ້າງບ່ວງຊ່ວຍກັນ. ມື້ນີ້ກໍຝົນຕົກອີກແລ້ວ ພີ່ນ້ອງເອີຍ ຝົນຕົກ. ກິນໂລດ ຄົນເຖົ້າເນາະ ເຖົ້າແກ່ແລ້ວ ເນື້ອເຫ້ຍໜັງຍ່ານ ເພິ່ນໄດ້ທານຫາບຸນ ຄືວ່ານະ ສ້າງບຸນສ້າງກຸສົນໄວ້ ຍັງໜຸ່ມຍັງນ້ອຍ ເຮັດນຳວັດແດ່ ເຮັດນຳຄົນແດ່ ເຖົ້າແກ່ຊະລາມາແລ້ວກະຊິມີຄົນເບິ່ງຄົນແຍງ ລູກຫຼານເບິ່ງແຍງ ລູກຫຼານເຫຼນ ແມ່ຕູ້ເຫັນເຫຼນເຫັນຫຼອນໝົດແລ້ວ. ຫຼອນແມ່ຕູ້ນະ ອາຍຸ 6 ປີ 6 ປີແລ້ວຫວາ? ໂດຍ ຫຼອນ ມີຫຼານສາວພອນເນາະ ຫຼານ ແລ້ວກໍມີເຫຼນ ເຫຼນກໍລູກສາວພອນ ຍົກຕົວຢ່າງ ມີຫຼອນອີກນະ. ຜ່ານຫຼາຍຍຸກເນາະ ອາຍຸ 93 ກິນເດີຕູ້ເອີຍ ຈັ່ງໃດກະ ເພິ່ນມັກກິນເຂົ້າໜຽວ ແມ່ນລະ ເພິ່ນກະ ແຊບປານໃດກໍຂໍເພິ່ນ ຕອນເພິ່ນສືບປະຫວັດເພິ່ນນຳແມ່ເຖົ້າຢູ່ເຮືອນເນາະ ເປັນແມ່ຂອງສາວພອນ ແມ່ຕູ້ກໍມີຊັບສິນຫຼາຍພໍສົມຄວນ ແຕ່ວ່າລູກຫຼາຍຄົນ ເພິ່ນກໍແບ່ງໃຫ້ແຕ່ລະຈຸ້ມ ແຕ່ລະຈຸ້ມ ໂດຍ ແບ່ງໃຫ້ຫຼາຍຫຼີ ຫຼາຍຄົນ ໃຫ້ລູກເຕົ້າກໍໄດ້ເບິ່ງ. ເມື່ອກີ້ນີ້ເອົາເພິ່ນເຂົ້າໄປຢູ່ນະຄອນໄກສອນ ເມືອງສະຫວັນນະເຂດພຸ້ນແຫຼະ ໄປພັກຢູ່ນຳພໍ່ເຖົ້າໃຫຍ່ລູກກົກ ໄປພັກປະມານ 1 ອາທິດ 1 ອາທິດ 2 ອາທິດພຸ້ນແຫຼະ ແຊບບໍ່? ຈຶ່ງກັບເອົາມາຢູ່ເຮືອນ ມາຢູ່ບ້ານໂຄກໃຫຍ່ ມາຢູ່ເຮືອນລູກສາວເພິ່ນ. ອີ່ແມ່ເປັນລູກສາວຄົນທີເທົ່າໃດ? ຜູ້ກາງ ຜູ້ກາງ ຄົນທີສາມ. ມີພີ່ນ້ອງຫ້າຄົນ ຜູ້ທີສາມເນາະ. ອີ່ແມ່ເປັນຄົນທີສາມ ເປັນຄົນກາງ. ມີອ້າຍໜຶ່ງ ມີເອື້ອຍໜຶ່ງ ມີນ້ອງຊາຍໜຶ່ງ ມີນ້ອງສາວໜຶ່ງ ຈັ່ງຊີ້ນະ. ກິນຫຼາຍແມ່ຕູ້ ຕ້ອງໄດ້ນັ່ງເຝົ້າ ເພິ່ນກິນເອງໄດ້ ແຕ່ວ່າຕ້ອງໄດ້ນັ່ງເຝົ້າ ຄັນເຮົາບໍ່ນັ່ງເຝົ້າ ເພິ່ນກະບໍ່ກິນ ເພິ່ນບໍ່ກິນ. ແມ່ນ ເພິ່ນກໍວ່າຢ້ານມັນເບິດ ຢ້ານລູກຫຼານບໍ່ໄດ້ກິນຫັ້ນນະ ຄົນເຖົ້າ ຕ້ອງໄດ້ເບິ່ງໄດ້ແຍງ. ຄືອັນແມ່ຂອງສາວລຳພອນນີ້ຊິເປັນເຈົ້າຫຼັກກໍວ່າແມ່ນ ຍາມແມ່ເຈັບແມ່ປ່ວຍ ຕ້ອງໄດ້ເອົາມາຮັກສາຢູ່ເຮືອນ ເພາະວ່າຢູ່ເຮືອນມີລົດມີລາງນີ້ ຝົນຕົກ ໄດ້ເອົາໄປດ່ວນຫັ້ນນະ. ຜູ້ເຖົ້າມັກເຈັບມັກເປັນຊ່ວງລະດູຝົນ ຕາມອາຍຸຕາມສັງຂານຫັ້ນແຫຼະ ພໍ່ແມ່ພີ່ນ້ອງ. ຄົນເຮົານີ້ອາຍຸຍືນສ່ຳ 80 ກໍຍັງເຫຼືອເຟືອແຫຼະ ມະນຸດຄົນເຮົາເນາະ. ການເຈັບການເປັນຍາມແກ່ເຖົ້າຊະລາເປັນເລື່ອງທຳມະດາ ແຕ່ວ່າຍາມເຈັບຍາມເປັນ ແຕ່ຖ້າຫາກວ່າມີລູກຫຼານ ມີລູກມີຫຼານ ມີເຫຼນມີຫຼອນເບິ່ງແຍງ ຖືວ່າເປັນບຸນເປັນກຸສົນຂອງເຮົາສ້າງໄວ້. ມີລູກມີຫຼານເບິ່ງກໍຖືວ່າດີສຸດ ຖືວ່າສ່ຳວ່າເຮັດບຸນໄວ້ ເຮັດກົງບຸນໄວ້ອັນໃຫຍ່ຫຼວງພຸ້ນແຫຼະ. ຄັນທຽບໃສ່ບຸກຄົນທີ່ວ່າມີລູກ 10 ປາຍຄົນ ແຕ່ວ່າຊ່ວງລູກເຕີບໂຕແລ້ວໃຫຍ່ໄປສ້າງຄອບຄົວແລ້ວບໍ່ເຄີຍຍື່ນແນວໃດ ບໍ່ເຄີຍມາຢ້ຽມມາຢາມ. ຄັນຢ້ຽມຢາມມັນກໍຕ້ອງມີຂອງຝາກຂອງຕ້ອນ ມີເງິນມີຄຳ ຄັນຜູ້ບໍ່ໄດ້ມາ ແນວນັ້ນໃດ ການບຳລຸງຮັກສາພໍ່ແມ່. ທ່ຽວໄດ້ຢູ່ບໍ່? ເຮັດຕອນນ້ອຍໆ ຮຽບຮ້ອຍ. ຕອນນັ້ນກະຕິດຕາມອາການເພິ່ນ ມື້ຄືນນີ້ກະບໍ່ໄດ້ນອນເນາະ ທັງແມ່ເຖົ້າ ທັງສາວພອນ. ໂດຍ ຊິໄປໂຮງຮຽນ. ເພິ່ນມັກເປັນຕອນກາງຄືນ. ຄືແບບວ່າກະເພາະຂຶ້ນຕອນກາງຄືນຫັ້ນນະ. ແລ້ວກະວິນວຽນອີ່ຫຍັງພ້ອມ. ມື້ຄືນນີ້ກະນວດເອົາຢາທາຢາຫຍັງໃຫ້ ບໍ່ແມ່ນງ່າຍ. ອີ່ຫຍັງແນວກິນ ມີຫຍັງ? ໂອ້ ຄັກແທ້ ແກງໄຂ່ ແກງໄຂ່ບໍ່? ແລ້ວກະໃຫ້ເພິ່ນກິນໄຂ່ຂາວ ແລ້ວກະປີ້ງຊີ້ນ ດຽວກິນໄດ້ຫຼາຍເດ້ນີ້. ໂອ້ ຄັກໆ ອາຫານມີແຕ່ໄຂ່ເນາະ. ມື້ນີ້ຕອນເຊົ້າເຮັດເມນູໄຂ່ກັບປີ້ງຊີ້ນໃຫ້ເພິ່ນນຳ. ແມ່ຕູ້ບໍ່ກິນປາບໍ່? ເພິ່ນບໍ່ມັກບໍ່? ເຮົາປ່ຽນຫັ້ນນະ ປ່ຽນອາຫານໃຫ້ລາວ. ຄັນກິນປາຫຼາຍກະຢ້ານເພິ່ນເບື່ອເນາະ ຊີ້ນະ. ຄັນວ່ານັ້ນກໍຕ້ອງປ່ຽນເປັນຊີ້ນ ເປັນໄຂ່ ເປັນປານະ ສະຫຼັບກັນໄປແລ້ວບໍ່ໄດ້. ຕອນທ່ຽງກະຊິປະມານ ຊິອັນນັ້ນພ້ອມ ຊິອັນປະມານປີ້ງປາບໍ່. ຄົນເຖົ້າຄືຊິບໍ່ມັກປານໃດເນາະ. ຄືຊິບໍ່ມັກຊີ້ນປານໃດ ປະເພດກິນຍາກແຫຼະຊີ້ນ. ແຕ່ກໍຍັງດີທີ່ເພິ່ນຍັງຄ້ຽວໄດ້. ກິນຫຼາຍໆ ເຂົ້າເຈົ້າເພິ່ນບໍ່ມັກບໍ່? ເຂົ້າເຈົ້າ ເຂົ້າສວຍນີ້ ເຈົ້າ ເພິ່ນບໍ່ຄ່ອຍມັກປານໃດ. ກິນໄດ້ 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 ບຳລຸງຕົວເອງໄດ້. ວ້າ ຄຳໃຫຍ່ເລີຍ. ໄຂ່ກິນໄດ້ ກິນໄດ້ຫຼາຍ. ຕິດຕາມອາການ. ຊື່ເພິ່ນແມ່ຕູ້ ແມ່ຕູ້ຫຍັງ? ບໍ່ລອນຍັງບໍ່ຮູ້ນະ. ແມ່ຕູ້ຍຸມ. ຮະ? ຍຸມມາລາ. ແມ່ຕູ້ຍຸມບໍ່? ຍຸມມາລາ. ແມ່ນ. ນາມສະກຸນ? ອິນທະວົງ. ມາລາ ໄຊຍະວົງ. ໄຊຍະວົງສາ. ນາມສະກຸນແມ່ຕູ້ເອງບໍ່? ແມ່ນ. ຍຸມ ແມ່ຕູ້ຍຸມມາລາເນາະ. ແລ້ວອີ່ແມ່ໃຜ? ຢູ່ເປັນປີແລ້ວ. ອີ່ແມ່ໃຜສະຕັ້ງຊື່ລາວ? ໃຜຕັ້ງຊື່ອີ່ແມ່? ແມ່ຕູ້ແຫຼະເປັນຜູ້ຕັ້ງ. ວ່າ ຊື່ອັນແມ່ບຸນມີເນາະ ແມ່ນບໍ່? ແມ່ນ. ເອົາຊື່ເຂົ້າໂຮງຮຽນລາວບໍ່? ແມ່ນ. ບັດຊື່ຫຼິ້ນນະຊື່ແມ່ຕູ້ນ້ອຍ. ແນວໃດວະ ຄືວ່າມີສອງຊື່ນະ? ເປັນຊື່ເອີ້ນເດ້ ເປັນຊື່ແທ້ ເປັນຊື່ ບາງເທື່ອຄົນບ້ານໂຄກອາດຊິຮູ້ແດ່ ແລ້ວກໍບໍ່ຮູ້ແດ່. ບໍ່ລັນຍັງບໍ່ຮູ້ຈັກກັນຊື່ແມ່ເຖົ້າຕົວເອງນຳ ຊື່ແທ້ເພິ່ນ. ເອົາຊະ ເອົາ ຄ່ອຍກິນ ກິນຫຼາຍ ໆ ນັ່ງຄ່ອຍຄ້ຽວຄ່ອຍກິນ. ກໍຊິໄດ້ກິນຂອງເຂົ້ານ້ຳທຳປາ ບໍ່ແມ່ນຂອງທຳມະດາຕູ້ນະ ລູກຫຼານຕ້ອງໄດ້ເຝົ້າເອົາ. ມັນນີ້ມາໃສ່ໄປ ກິນນີ້ເດ້ ກິນມາເລີຍ ອີ່ມແລ້ວ ອີ່ມແລ້ວ. ກິນກ່ອນເຈົ້າອີກ. ກິນກ່ອນແມ່ຕູ້ແລ້ວ. ແມ່ຕູ້ກິນເຂົ້າຫຍັງນີ້ນະ? ບໍ່ ເຂົ້າຫຍັງ? ແມ່ຕູ້ຮູ້ຢູ່ວ່າກິນເຂົ້າຕອນໃດນີ້ນະ? ຕອນເຊົ້າ. ຕອນເຊົ້າບໍ່? ເກັ່ງໆ ຕອນເຊົ້າ ຍັງຫຼົງຢູ່ ຍັງຫຼົງຢູ່. ດຽວເມື່ອວານນີ້ຫຼົງມື້ ວານນີ້ຫຼົງມື້. ເມື່ອວານນີ້ຕື່ນນອນມາ ເພິ່ນ ພິ່ນຊິນອນຕອນ 4 ໂມງແລງເນາະ. ມັນບົດແດ່. ເພິ່ນຕື່ນມາ 5 ໂມງເຊົ້າ ອັນ 5 ໂມງແລງບາດນີ້. ບົດ. ໂອ້ຍ ເພິ່ນວ່າໃຫ້ກິນເຂົ້າຫຍັງແຕ່ເຊົ້າແຕ່ຊຽວແທ້ ເພິ່ນວ່າ. ຄຶ້ມຟ້າຄຶ້ມຝົນແດ່ມື້ວານນີ້ ມັນເປັນບົດ ມັນບໍ່ແດດບໍ່ຫຍັງ ມັນບົດ ເພິ່ນເລີຍລົງ. ເອີ ເກັ່ງໆໆເລີຍ. ສຸດຍອດ ບໍ່ໄດ້ຈື່ໄດ້. ສະບາຍດີ ສະບາຍດີ. ອໍ ໄດ້ແລ້ວເນາະ. ອີ່ມແລ້ວ. ອີ່ມແລ້ວບໍ່? ໂອ້ຍ ຢ່າເວົ້າ ຢ່າເວົ້າວ່າເພິ່ນອີ່ມແລ້ວຕິ ເພິ່ນຊິອີ່ມແລ້ວຫັ້ນ. ເພິ່ນຊິກິນນ້ຳແຫຼະເນາະ ເຮັດຈັ່ງໃດຊະ ດຽວຈຶ່ງກິນອີກ. ເຮົາຊິໃຫ້ເພິ່ນກິນມື້ໜຶ່ງ ບາງເທື່ອກໍສີ່ຄາບຊີ້ນະ. ເອີ ໃຫ້ລາວກິນມື້ໜຶ່ງສີ່ເທື່ອ ເພາະວ່າກະເພາະເພິ່ນຊິໄດ້ແບບວ່າ ເລນຫຼອນເບິດເລີຍເນາະ ອາຍຸ. ໂດຍ ໂດຍ. ຢູ່ເອົາ ໃຫ້ຮອດ 100 ປີ. ໂອ້ຍ ມີແຮງເດ້ ຖືວ່າກິນໄດ້ຫຼາຍເຕີບ. ຢູ່ຮອດ 100 110 120 ແຮ່ງດີແລ້ວນີ້. ເຫັນຮອດໂລນພຸ້ນແຫຼະ ຫຼານ ເຫຼນ ຫຼານ ເຫຼນ ຫຼອນ ໂລນ ໂລນ ເຫຼນ ນັ້ນແຫຼະ. ບໍ່ຟ້າວນອນເດີ ນັ່ງໄດ້ບໍ່? ບໍ່ຟ້າວນອນເດີ. ຫວ່າງ 3 ເດືອນເຂົາ ບໍ່ຟ້າວນອນເດີ. ໃສ່ບາດໃສ່ເຈົ້າເຊີຍເດ້ພີ່ນ້ອງ ໃສ່ບາດໃສ່ເຈົ້າເຊີຍໄດ້ນີ້ແມ່ຕູ້ນີ້ ໃສ່ບາດໃສ່ຫຍັງເລີຍ ລົງວັດລົງວາເຊີຍເດ້ ອາຍຸ 93 ບໍ່ທຳມະດາ. ເອີ. ຄັນເພິ່ນແຂງແຮງ ເຮົາລົງໄປສົ່ງເພິ່ນນະໄດ້. ເຮືອນເພິ່ນແຄມວັດພຸ້ນເນາະ ຢູ່ເຮືອນນຳລູກສາວຫຼ້າ. ຕອນນີ້ເພິ່ນບໍ່ສະບາຍປານໃດ. ຍ່າງລົງວັດລົງວາເຊີຍແລ້ວ. ເຢັນບໍ່? ໜາວບໍ່? ໜາວ ໜາວຢູ່ບໍ່? ເອີ ໄຄແດ່ແລ້ວຈ້ະ ມື້ຄືນນີ້ບໍ່ຄັນຮ້ອນກໍຍັງໜາວ. ຢູ່ດີມີແຮງນຳຕູ້ເດີ ເຊົາໄວໆເດີ ກິນຫຼາຍໆເດີ ເຂົ້າເດີ ຈະໄດ້ກະ. ເອົານ້ຳອີກບໍ່? ເອົານ້ຳບໍ່? ເອົາອີກຕິ ນ້ຳຢູ່ໃສ? ໂອ້ຍເນາະ. ວາລັນກະສ່ຳນີ້ແຫຼະ ວາລັນກະຍັງບໍ່ທັນໄດ້ໄປຖ່າຍຄລິບ ພໍ່ແມ່ພີ່ນ້ອງຈະໄດ້ກະອົດເບິ່ງອົດຊົມໄປກ່ອນເດີ ຈະໄດ້ກະຮັກແພງ ຢູ່ດີມີແຮງ ປ້າລຸງນ້າບ່າວນ້າສາວເນາະ ຜູ້ໃຫຍ່ໃຈດີທຸກທ່ານທຸກຄົນເດີ ຈະໄດ້ກະ ວາລັນກະຊິກາບລາພຽງເທົ່ານີ້ເນາະ ຂໍມົກຂອບໃຈ ຢູ່ດີມີແຮງເນາະ. ກັບ ສະບາຍດີເດີພີ່ນ້ອງ. ສະບາຍດີລາເດີ ບາຍບາຍ.